ຟ້າຢູ່ໃນສີ່ຕົວເມືອງຂອງນະຄອນຫຼວງວຽງຈັນມີທ່າອ່ຽງທີ່ສູງຂຶ້ນ, ເຊິ່ງສັງເກດເຫັນໄດ້ຈາກການຍົກກຳລັງໝໍ້ແປງ ແລະ ປັບປຸງຕາຂ່າຍຢູ່ເລື້ອຍໆ. ແຕ່ໃນທາງກົງກັນຂ້າມກັນ, ໃນໄລຍະ 6 ເດືອນຕົ້ນປີ 2018 ທີ່ຜ່ານມາເຫັນວ່າ ໃນສີ່ຕົວເມືອງມີໜີ້ຄ້າງຈ່າຍຄ່າໄຟຟ້າຈຳນວນເຖິງ 498 ຕື້ກວ່າກີບ. ຕໍ່ກັບບັນຫາດັ່ງກ່າວ ຈຶ່ງຮຽກຮ້ອງໃຫ້ທົ່ວສັງຄົມໃຊ້ໄຟຢ່າງປະຢັດ ແລະ ຕື່ນຕົວຈ່າຍຄ່າໄຟຟ້າໃຫ້ເປັນປົກກະຕິ. ທ່ານ ໂສມ ຫຼວງພັກດີ ຮອງຫົວໜ້າສາຂາໄຟຟ້າສີ່ຕົວເມືອງ ທີ່ຂຶ້ນກັບຝ່າຍປະຕິບັດການໄຟຟ້ານະຄອນຫຼວງວຽງຈັນ ໄດ້ເປີດເຜີຍວ່າ ໄຟຟ້າໃນສີ່ຕົວເມືອງປະກອບມີເມືອງຈັນທະບູລີ, ເມືອງສີສັດຕະນາກ, ເມືອງໄຊເສດຖາ ແລະ ເມືອງສີໂຄດຕະບອງ. ໂດຍໃນສີ່ຕົວເມືອງດັ່ງກ່າວ ແມ່ນໄດ້ມີປະຊາຊົນທີ່ຊົມໃຊ້ໄຟຟ້າຈຳນວນ 73,089 ຄອບຄົວ. ພາຍໃຕ້ການຊົມໃຊ້ກະແສໄຟຟ້າທີ່ສະດວກສະບາຍນັ້ນ, ໃນເບື້ອງການຈ່າຍຄ່າໄຟພັດກາຍເປັນໜີ້ສິນທີ່ຜູ້ຊົມໃຊ້ບໍ່ຮູ້ໂຕ ແລະ ລັດວິສາຫະກິດໄຟຟ້າຈຳເປັນຕ້ອງທວງໜີ້ຄ້າງຈ່າຍຈຳນວນຫຼາຍເຖິງ 498 ຕື້ກວ່າກີບ ທີ່ຜູ້ຊົມໃຊ້ຕິດຄ້າງໄວ້ນັບຕັ້ງແຕ່ເດືອນ 1 ຫາເດືອນ 6 ປີ 2018 ທີ່ຜ່ານມາ. ໜີ້ສິນດັ່ງກ່າວແຍກອອກເປັນເກົ້າປະເພດລູກຄ້າຄື ໜຶ່ງ ປະເພດທີ່ຢູ່ອາໄສ 63 ຕື້ກວ່າກີບ, ສອງ ສະຖານທູດ, ອົງການຈັດຕັ້ງສາກົນ 1 ຕື້ກວ່າກີບ, ສາມ ທຸລະກິດທົ່ວໄປ 33 ຕື້ກວ່າກີບ, ສີ່ ທຸລະກິດບັນເທີງ 367 ລ້ານກວ່າກີບ, ຫ້າ ທຸລະກິດອຸດສາຫະກຳ 22 ຕື້ກວ່າກີບ, ຫົກ ທຸລະກິດການສຶກສາ 1 ຕື້ກວ່າກີບ, ເຈັດ ໄຟຊົ່ວຄາວ 123 ລ້ານກວ່າກີບ, ແປດ ລັດບໍລິຫານ 258 ຕື້ກວ່າກີບ ແລະ ເກົ້າ ຊົນລະປະທານ 116 ຕື້ກວ່າກີບ. ຕໍ່ກັບຄວາມເປັນຈິງດັ່ງກ່າວ, ຈຶ່ງຮຽກຮ້ອງມາຍັງສັງຄົມທຸກທົ່ວໜ້າ ຈົ່ງໃຫ້ການຮ່ວມມື ແລະ ຕື່ນຕົວຈ່າຍຄ່າຊົມໃຊ້ກະແສໄຟຟ້າຢ່າງເປັນປົກກະຕິ. ຄຽງຄູ່ກັນນັ້ນ, ທ່ານຍັງໄດ້ແນະນຳໃຫ້ມີການຊົມໃຊ້ໄຟຟ້າຢ່າງປະຢັດ, ລວມທັງນຳໃຊ້ອຸປະກອນເຄື່ອງໃຊ້ໄຟຟ້າຄຸນນະພາບດີ ແລະ ຫາກມີຂໍ້ສົງໄສປະການໃດ, ສາມາດສອບຖາມຂໍ້ມູນເພີ່ມເຕີມໄດ້ທີ່ສາຍດ່ວນ 1199.